ບາຍດີພີ່ນ້ອງ ສະບາຍດີ FC ເບິດສູ່ຜູ້ສູ່ຄົນເນາະ. ພໍ້ກັນຄືເກົ່າຄືເດີມພີ່ນ້ອງ ກັບຊ່ອງສາວບຸນມາບ້ານເຮົາ. ພໍ້ກັນມື້ນີ້ພີ່ນ້ອງ ແປນເອີດເຕີດ ຕູ້ກິມາຂົນດິນໃຫ້ພີ່ນ້ອງເອີຍ. ປາດ ໄປເຊໂນມາບາດດຽວເບິດເລີຍພີ່ນ້ອງ. ສົງໄສເຮັດອັນວຽກຊົ່ວໂມງດຽວແລ້ວນີ້. ໂອ້ ປາ ລຽບຮ້ອຍແລ້ວພີ່ນ້ອງເອີຍ. ກໍເລີຍຫາເຂົ້າຫາຫຍັງໃຫ້ເພິ່ນກິນກ່ອນເນາະ. ພໍດີອອກໄປຕະຫຼາດພີ່ນ້ອງເອີຍ ເພິ່ນມາເຮັດໄດ້ປະມານຊົ່ວໂມງໜຶ່ງນີ້ແຫຼະ ກໍເລີຍອອກໄປຕະຫຼາດ ກໍບໍ່ພໍຊົ່ວໂມງ. ສົງໄສເພິ່ນຂົນນີ້ຊິຫວ່າງ 2 ຊົ່ວໂມງ ຕາມເບິ່ງນີ້. ພໍດີອອກໄປຊື້ສີແດ່ພີ່ນ້ອງເນາະ. ອອກໄປຊື້ສີມາທາໃນເຮືອນພີ່ນ້ອງເອີຍເນາະ. ຖືວ່າຫຼັງຈາກທີ່ວ່າເພິ່ນຕິດກະໂລຈ່າຍຄ່າຊ່າງເພິ່ນມື້ຄືນນີ້ ກໍເລີຍໃຫ້ທາງຕູ້ກິເພິ່ນມາຂົນດິນໃຫ້ ຂົນດິນໃຫ້ພີ່ນ້ອງເນາະ. ໂອ້ໂຫ ຕູ້ກິໄດ້ຄັກແນ່ດີລໍໄດ້ພຸ້ນນະ ບໍ່ໄດ້ພໍດ້າມໄດ້ຕູ້ກິຮະ. ໄປຊື້ສີພີ່ນ້ອງ ພໍດີເບິດຢູ່ ຄັນໄລ່ເປັນເງິນກີບກໍຊິ 3,300,000 ກວ່າໆ ພີ່ນ້ອງເນາະ. ພໍດີຈ່າຍເງິນບາດໄປນະ 4,000 ກັບເງິນກີບນະ 738,000 700,000 ນີ້ກໍປະມານ 1,000 ກວ່າບາດພີ່ນ້ອງເອີຍ. ລວມທັງເບິດກໍຊິ 5,000 ກວ່າບາດນີ້ແຫຼະເນາະ. ກະເອົາເງິນຂອງທາງເອື້ອຍໃຈດີເພິ່ນເນາະ ຊື້ສີມື້ນີ້ພີ່ນ້ອງເອີຍເນາະ. ຂອບຄຸນຫຼາຍໆເດີເອື້ອຍເດີ ໃຫ້ເອື້ອຍຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີເນາະ. ເອົາຖັງມາ ເອົາສີມາຢູ່ສາມຖັງພີ່ນ້ອງ ສີພາຍໃນສອງ ເພາະວ່າມີແຕ່ຖັງນ້ອຍ ແລ້ວກະຖັງໃຫຍ່ຮອງພື້ນຫັ້ນຖັງໜຶ່ງເນາະ. ເອົາ ດຽວຈັ່ງເຂົ້າ ທາງຕູ້ກິເພິ່ນຫາເຂົ້າໃຫ້ກິນລຸຍເດີ. ໄມ້ເອີຍ ນີ້ແຫຼະພີ່ນ້ອງ ໃຫ້ຕູ້ກິເອົາເຂົ້າເບິດແລ້ວພີ່ນ້ອງ. ນີ້ແຫຼະ ນະ ບໍ່ເຕັມຊ້ຳ ເບິດຂີ້ດິນກ່ອນ ລວນກວ່າ ລວນຕູ້ກິກວ່າ ລະບໍ່ໄດ້ຢ້ານເດ້ຊ່ຳນີ້. ນີ້ພີ່ນ້ອງ ໄມ້ ກິນເຂົ້າລະ. ເດີນສາຍໄຟ ຮະ ໄປພີ່ນ້ອງເອີຍ ດຽວກິນເຂົ້າກິນນ້ຳກ່ອນ. ປິດແດ່ພັດລົມໜ້ອຍເອີຍ. ນີ້ເດ້ ເພິ່ນເດີນລົງມາໄວ້ນີ້ ປັກໄວ້ທາງນອກນີ້. ອັນນີ້ກະດານມັນ ສາຍໄຟບໍ່ພໍຫຼາຍປານໃດ. ຊື້ລວມທັງເບິດນີ້ ມັນຕົກຢູ່ 6,000 ນີ້ໄດ້ສາຍໄຟ ໄປຊື້ເພີ່ມມື້ນັ້ນອີກກໍ 300,000 ຊື້ມາອີກມື້ນີ້ກໍ 190,000 ຫຼືວ່າ 200,000 ໄປມື້ເຊົ້ານີ້ກໍໄດ້ ລວມແລ້ວເບິດ 6,000 ກວ່າບາດແລ້ວພີ່ນ້ອງ. ນີ້ເດ້ ດອກໄຟກໍໄດ້ ໃສ່ປະມານນີ້ແຫຼະພີ່ນ້ອງເອີຍ. ນີ້ເດ້ ເພາະວ່າເຮົາຍັງບໍ່ໄດ້ມີເພດານນະ ກໍເລີຍເອົາດອກໄຟຢ່ອນຈັ່ງຊີ້. ອັນນີ້ກໍເພິ່ນບ່ອນສະວິດໄຟ ດອກໄຟ ສ່ວນຢູ່ນີ້ເຮົາຊິໃສ່ດອກໄຟຍາວເອົາ ສ່ວນຢູ່ນີ້ ດອກໄຟຍາວຂວາງໃສ່ບ່ອນນີ້ ໃສ່ດອກໄຟປຸ້ມຢູ່ຫ້ອງນອນນີ້. ນີ້ ເຮັດໃສ່ກ່ອນ. ນີ້ກໍບ່ອນສະວິດປິດເປີດ ຕະກີ້ວ່າຊິໃຫ້ເຮັດຢູ່ທາງຂ້າງພຸ້ນແຫຼະ ມາບອກບໍ່ທັນ ຫຼານພັດຢ່ອນລົງມານີ້ແຫຼະ. ເອົ້າ ຢ່າ ບໍ່ເປັນຫຍັງ ລຸກປິດເປີດເອົາກໍໄດ້. ເອີ ຕົວນີ້ຍັງບໍ່ທັນໄດ້ໃສ່ ຕົວນີ້ ເຮືອນລາວ. ອັນນີ້ກໍບ່ອນສະວິດນ້ອຍໄວ້ ອັນເປັນຮູສຽບນະພີ່ນ້ອງ ເພື່ອວ່າເປັນວຽກເປັນງານ. ໃຫ້ເພິ່ນໃສ່ສອງອັນເດ້ ເພິ່ນເດີນສາຍໄຟໃຫ້ ສອງມື້ນີ້ເດ້ ລາວເດີນກໍໄດ້ມາ. ມື້ກ່ອນນັ້ນບໍ່ທັນໄດ້ພໍມື້ ເພິ່ນ ມື້ນະ ມື້ທີສອງ ມື້ນີ້ແລ້ວບໍ່ບຸ ມື້ນີ້. ເອົາ ທາງຊ່າງເພິ່ນກິນເຂົ້າພີ່ນ້ອງ ນີ້ເດ້. ໄດ້ຊິຄ່ອຍເຄຍເອົານຳຫຼັງ ນີ້ເດ້. ໜູເພິ່ນເດ້ພີ່ນ້ອງ ເພິ່ນລ້ຽງໜູ. ໃຫ້ຂີ້ດິນມັນໝັ້ງກ່ອນ ຊິຄ່ອຍສະເອົາ. ໃຫ້ຫາ ທັງຫາລາວມາຄົນໃຫ້ ຍ່າງມາພີ້ກັນ ໄປກິນເຂົ້າພີ່ນ້ອງ. ນີ້ເດ້ ສີຮອງພື້ນຖັງໜຶ່ງ. ອັນນີ້ສີນີ້ຊິອອກສີຂາວເດີພີ່ນ້ອງ ຂາວອອກງາຊ້າງນີ້ແຫຼະ. ໃຫ້ມາໃສ່ ດຽວຊິທາ ດຽວຊິລຸຍເອງສີນີ້ ຊິທາເອງ. ກິນຫຍັງກໍບໍ່ແຊບຄືກິນເຂົ້າກັບໝາກມ່ວງບໍ? ເດ້ພີ່ນ້ອງ ມາ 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 ສະບາຍດີ ກິນເຂົ້າ. ກິນເຂົ້າພີ່ນ້ອງ ກິນເຂົ້າທ່ຽງ ຈັກແຊບບໍ່ບຸ ແຊບບໍ່ແຊບກໍກິນໄປແລ້ວເນາະ. ປ້າ ມາຊະນີ້ກໍເອົາເຂົ້າມາບໍ່ຕຸກີ້ ລາວຢ້ານເຮົາບໍ່ມີເຂົ້າ ແມ່ນແຫຼະ ຍັງບໍ່ໄດ້ດຳນາຢູ່ ບໍ່ໄດ້ເອົາມາ ຄືເກົ່າ ແຊບຄືເກົ່າ. ດຳໄດ້ບໍ່ນານະ? ປີ້ງຢູ່ນີ້ແຫຼະ ປີ້ງຕັບມັນນີ້ ຂອງກິນກໍບໍ່ໄດ້ເອົາມາ ຖາມດຳນາ ຍັງ ແຫກໄວ້ຊື່ ແຫກໄວ້ຊື່ ລາເດ້ຊະ ດຳແລ້ວ ໄມ້ເດ້ຫຳ ຍັງ ໂຕເດ້ໝໍນະ ຍັງ ດຳແຕ່ຕູ້ກີ້ຜູ້ດຽວ ຈ້າງເຮົາເດີ ຊິໄປລົກກ້າໃຫ້ ຈ້າງຢູ່ ຈ້າງຢູ່ ເຄີຍຈ້າງຢູ່ບໍ່ ດຳໄຮ່ດຳນາ? ບໍ່ເຄີຍເດ້ ບໍ່ເຄີຍຈ້າງເທື່ອ ເຂົາວ່າລູກວ່າຈ້າງກໍຈ້າງ ຟັງສຽງຊິເຫັນຍາກ ໄດ້ຢູ່ຕິ ໄດ້ຢູ່ ຄືແບບນີ້ນະ ເອົາ ໃຫ້ເພິ່ນກິນເຂົ້າກິນນ້ຳກ່ອນ ບໍ່ເຄີຍຈ້າງເທື່ອກ່ອນ ບໍ່ເຄີຍຈ້າງອີ່ຫຼີບໍ່? ຄືວ່າແລ້ວເຈົ້າດຳແຕ່ຫົວປີເນາະ ມີແຕ່ຕອນໃດກໍຮັບຈ້າງ ກໍມີແຕ່ລົກກ້າ ຈ້າງລົກກ້າ ຈ້າງລູກຈ້າງຫຼານຫັ້ນແຫຼະຕິ ຈ້າງເຂົາຊົມແຫຼະ ຈ້າງລູກເຈົ້າຂອງ ຈ້າງລູກເຈົ້າຂອງ ຈ້າງມັດເທົ່າໃດເຈົ້າຈ້າງ? ສາມມັດ 5,000 ໂອ້ ສາມມັດ 5,000 ມັດລະພັນຊ່ຳນະ ຄຳວ່າຊິຖືກຫຍັງນີ້ ແມ່ນເກົ່າໄດ້ເຮັດເອົາ ຈ້າງລູກເຈົ້າຂອງ ລູກເຈົ້າຂອງນະ ບໍ່ໄດ້ເງິນກໍບໍ່ໄດ້ໄປຊະນະ ກ່ຽວເຂົ້າຖົງລູກເຈົ້າຄືເກົ່າ ບາງເທື່ອກໍເພິ່ນໃຫ້ເຂົາໃນດອງ ໃນດອງແກ່ນ ລູກໃນດອງແກ່ນ ຈ້າງແຕ່ລົກເນາະ ຈ້າງລົກກ້າ ທາງເພື່ອວັນກຸ້ມເລີຍຈ້າງລົກກ້ານະ ຫາລົກເອງກໍໄດ້ຢູ່ເທື່ອ 100 ປາຍ ເທື່ອ 200 ເທື່ອຈະ ຄັນເຮົາໄດ້ລົກໄດ້ຫຼາຍແລ້ວພັດ ດຳມັນກໍໄວແດ່ເນາະ ໄວແລ້ວອະ ມື້ໜຶ່ງເບິດ 300-400 ພຸ້ນ ສາມຄົນດຳ ກໍໄວຢູ່ ຈ້າງກໍຊຸມື້ນີ້ ມື້ໜຶ່ງກໍແສນປາຍເດ້ ເບົາເສຍຊຸມື້ ທີ່ເທື່ອກໍສາມມັດ ມື້ນັ້ນກໍໄປກັນ ຈ້າງແຕ່ກ້ານະ ແຕ່ລະປີ ຕັບໜຶ່ງບໍ່ໄດ້ຈ້າງເທື່ອ ມີແຕ່ຈ້າງລົກເອົາເນາະ ກ່ຽວກໍປີນັ້ນກໍໄດ້ແມ່ແກ ບໍ່ໄດ້ຈ້າງ ບໍ່ໄດ້ຕັດເອົາບໍ່ເຈົ້ານະ? ຕັດໄດ້ 2 ປີແລ້ວ ປີນີ້ຈະວ່າຊິຊື້ລົດຕັດໄປແລ້ວ ໂອ້ ເອົາລົດເລີຍບໍ່ປີນີ້? ໂອ້ ຈະວ່າຈະອອກພຸ້ນນະ ອອກລົດກ່ຽວແລ້ວມັນຍາກ ມັນຍາກ ເອົາລົດກໍວ່າແບບເປັນ ເອົາໃສ່ລົດໄຖເຮົາເດ້ ເຮັດລຽງໄປອັນນັ້ນຫັ້ນຫວາ ແລ້ວກໍໃຊ້ລົດໄຖນັ້ນເນາະ ຈັກໝື່ນຫາ? ເວົ້າຖາມມື້ນັ້ນວ່າ 22,000 ຖາມແລ້ວ ແລ້ວມາໃສ່ລົດໄຖເອງບໍ່? ໃສ່ລົດໄຖເອງ 22,000 ຫວາ? ເອົາຊັ້ນໃຫ້ລາວກິນເຂົ້າກັນ ກິນແລ້ວແຫຼະ ເຂົ້າແລ້ວແຫຼະ ແລ້ວ ແລ້ວ ໃຊ່ຊະ ຕຸກີ້ນະ ງາມ ງາມກັບຜູ້ມັກ ຕົວເອງນີ້ວ່າງາມ ແຕ່ຜູ້ເບິ່ງນີ້ບໍ່ຮູ້ ຖາມຕຸກີ້ຈັກດອກ ມັກນຳເຮົາຢູ່ບໍ່ນີ້? ທີ່ແລ້ວມັນຈະ ເຮົາ ເວລາເຮົາຂີ້ຄ້ານມັນກໍປັດ ມືປັດ ມືບໍ່ປັດຫັ້ນນະ ມືປັດ ມືບໍ່ປັດ ມັນລາກຄົນມາ ເບິ່ງຄືເພື່ອນແທ້ເລີຍ ນີ້ກໍເຮົາດຽວໄປທີ່ລະ ຢ່າມັນຕີເພຕີຕຶ້ມ ຕຶ້ມເອົາວ່າງນອນນະກໍຢ່າ ເອົາຊັ້ນ ຄັນແລ້ວແລ້ວກໍຊິຈ່າຍເງິນໃຫ້ກ່ອນລຸງເອີຍ ຫາກໍແມ່ນ ຈ້າງກໍແມ່ນເດ້ນີ້ ເອົ້າ ຈັກຊິວ່າຈັ່ງໃດ ໃຫ້ 500,000 ເດີ ໄປແບ່ງກັນຫານກັນເດີ ຂອບໃຈ ເຮົາກໍໄດ້ ຄັນເຈົ້າມາຂົນກໍຈັກມື້ໃດແລ້ວຊິແລ້ວ ອັນນີ້ແຫຼະ ມັນນັ້ນ ເຮົາຊິຄ່ອຍເຄຍເອົາດອກບາດນີ້ ຕາຍແລ້ວບໍ່ມົດນະ? ຕາຍແລ້ວ ໃຫ້ມັນນັ້ນກ່ອນ ມັນພົງແລ້ວຊິຄ່ອຍອັນນັ້ນເອົາດອກ ເພາະວ່າດິນບ່ອນນີ້ມັນໜຽວ ເປັນຈັ່ງໃດ ໜ້ອຍບໍ່ ຫຼືຫຼາຍ? ພໍແລ້ວ ສົມຄວນແລ້ວ ສົມຄວນແລ້ວເນາະ ຊິຊ່ຳຊື້ໄດ້ແລ້ວ ຊື້ນັ້ນ ຊື້ດິນນະ 660,000 ໃຫ້ເພິ່ນນັ້ນຂົນໃຫ້ນະ 500,000 ຫານກັນເດີ ແບ່ງກັນບາດນີ້ ໄດ້ຜູ້ເທົ່າໃດບາດນີ້? ໄດ້ຜູ້ແສນປາຍ ແລ້ວມາ 2 ຊົ່ວໂມງໜຶ່ງ ໄດ້ຜູ້ເທົ່າໃດຫາ ມື້ 150,000 160,000 ໄດ້ຜູ້ 160,000 ແມ່ 50 ເບິ່ງ ຂອບໃຈ ມີຫຍັງຊິເອີ້ນເດີ ຂອບໃຈຄືກັນ ຂອບໃຈເດີຕູ້ກີ້ເດີ. ສະບາຍດີ. ສະບາຍດີ. ຂອບຄຸນ. ເດັກລົດວີໂກ້ຈອດໄດ້. ເອີ້ນເພິ່ນມາພີ່ນ້ອງເອີຍ ລາວເອີ້ນແລ້ວລາວມາໂລດ. ຊັ້ນແຫຼະ ຈັກມື້ໃດຊິເບິດ. ໃຫ້ຊວນເອງພັດແລ່ນໄປແລ່ນມາເນາະ. ປ້າ ເບິ່ງແດ່ລົດນະ ຄວາມມັນໜັກເນາະ ລົດແກ່ດິນ. ແລ່ນໄປແລ່ນມາ ກໍບໍ່ແມ່ນຖ້ຽວດຽວ ຄັນວ່າຖ້ຽວດຽວກໍຊິບໍ່ແຕກດອກເນາະ. ເອົ້າ ມັນ ເຮັດໄດ້ໃດບາດນີ້ ອອກໄດ້ບໍ່ບາດນີ້? ກ່ອນຂຶ້ນລົດນີ້ ເພິ່ນມາກໍເອົາເຄື່ອງມາສົ່ງນີ້ເລີຍອີກ. ວ່າເອົາແລ້ວບໍ່ ອຸປະກອນເຈົ້ານະ? ຍັງແລ້ວ ເຈົ້ານີ້ ຖອຍລົດກ່ອນ. ເອົາ ບາດນີ້ ເມືອໃຫ້ເພິ່ນ ອັນນັ້ນກໍໃຫ້ເພິ່ນ ເພິ່ນມາງ່າຍກໍໃຫ້. ຕະກີ້ກໍວ່າຊິໃຫ້ເພິ່ນອັນ 400,000 ວ່າ ບັດນີ້ເພິ່ນມາສາມຄົນກໍເລີຍໃຫ້ 500,000. ເອົາ ພີ່ນ້ອງເອີຍ ເພິ່ນຂົນດິນແລ້ວ ແລ້ວກໍຈ່າຍເງິນໃຫ້ເພິ່ນເມື່ອກີ້ນີ້ ໃຫ້ 500,000 ວິດບໍ່ລຸງ? ໄດ້ບໍ່? ຍັງບໍ່ໄດ້ເອົານ້ຳມັນໃສ່ຕີນມັນ. ວິດບໍ່? ຮຶບ ຊາເລັ້ງລະ ຕູ້ກີ້ຈ່າຍໄປຮຽບຮ້ອຍແລ້ວ ພີ່ນ້ອງເອີຍ. ໃຫ້ເພິ່ນ 500,000 ໃຫ້ເພິ່ນປັນກັນສາມຄົນ ພໍໄດ້ໄປຊື້ນ້ຳມັນເນາະ. ລະວັງໄດ໋ ພະລາດໄດ໋ບາດນີ້. ພີ່ນ້ອງເອີຍເນາະ ຖືວ່າຮຽບຮ້ອຍ ດິນກໍພໍແລ້ວ ບໍ່ເອົາມາອີກແລ້ວບາດນີ້. ບ່ອນນີ້ລາວຍັງບໍ່ໄດ້ກໍ່ຂຶ້ນ ບ່ອນນີ້ ເຮົາກໍ່ບໍ່ໃຫ້ນ້ຳໄຫຼເຂົ້າອີກເນາະ. ດຽວຊິກໍ່ຂຶ້ນອີກບ່ອນນີ້ ອີກກ້ອນໜຶ່ງ ເອົາຂຶ້ນອີກກ້ອນໜຶ່ງ ນີ້ ສ່ຳນັ້ນແຫຼະນີ້ເນາະ. ໂອ້ ຂອບໃຈເດີລຸງກີ້ເດີ. ນີ້ມັນດິນໜຽວ ມັນຍັງເຄຍບໍ່ໄດ້. ຮະ? ບໍ່ເປັນຫຍັງ ເຮົາລ້າງເອງດອກ. ຂອບໃຈຫຼາຍໆ. ຜູ້ກຶ້ມຝົນມາອີກແຫຼະ. ເພິ່ນແລ້ວນີ້ປະມານ 11 ໂມງກວ່າ ເຮົາມາແຕ່ເຊໂນ 11 ໂມງປາຍເພິ່ນແລ້ວແຫຼະ. ອັນນີ້ກໍ ບົກໂລດບໍ່? ບົກບໍ່ໄດ້ເຊົາກໍເບິດເນາະ. ເອົາ ພໍດີກິນເຂົ້າທ່ຽງ ອອກໄປຂ້າງນອກພີ່ນ້ອງເອີຍ. ນີ້ ລາວເຄຍໃຫ້ກໍພໍດີຫາມພວກນີ້ ອັນນັ້ນນີ້ນະ ມັນຍັງເຄຍບໍ່ໄປ. ດຽວໃຫ້ມັນດິນໝັ້ງຈັກໜ່ອຍກ່ອນ. ຮະ ພີ້ ໂອ້ໂທ້ ມັນຍັງອັນນັ້ນຢູ່ເດ້ພີ່ນ້ອງເອີຍ ຍັງແຂງຢູ່ນີ້ນະນີ້. ໃຫ້ມັນໝັ້ງຈັກໜ່ອຍ ມັນພໍບໍ່ຕິດເກີບ ແລ້ວເຮົາຈັ່ງເຄຍໄດ້ບາດນີ້ພຸ້ນນະ. ຈັກມັນຫຍັງເປັນຫຍັງ ມັນນີ້ ມັນຍົບລົງ. ຄັນໄດ້ດິນຊາຍງາມໆ ມາຖົມໜ້າມັນນີ້ ໄຄຢູ່ບາດນີ້. ເຈົ້າຂົນສາມຄົນ ຕັກສອງ ໂຍ່ຜູ້ດຽວ. ນີ້ຍັງບ່ອນນີ້ ບໍ່ທັນເຕັມ ມັນເບິດດິນກ່ອນພີ່ນ້ອງ. ດຽວຊິພາເຂົ້າໄປເບິ່ງໄຟກ່ອນ ໄປເບິ່ງຊ່າງໄຟບາດນີ້. ມົດແດງດິນເປັນຮັງຢູ່ບ່ອນນີ້ກີ້ນີ້. ເທີ ໃສ ສາຍໄຟເຮົາ ຊ່າງໄຟເຮົາ. ໄປ ແລ້ວບໍ່ມື້ນີ້ເຮີ້ຍ? ແລ້ວບໍ່ມື້ນີ້? ບໍ່ແລ້ວ ແລ້ວ ຄ່ອຍເຮັດໄດ້ຫຼານເອີຍ. ຕໍ່ແລ້ວບໍ່ທາງຫຼັກມັນນະ? ນີ້ເພິ່ນເອົາເຂົ້າມາໃສ່ໃນຫ້ອງນີ້ເນາະ. ທໍ່ນີ້ຫັກກໍບໍ່ຫັກເນາະ ລາວວ່າທໍ່ຂອງໄທ ລະຄັນຂອງຫວຽດຫັກແລ້ວລາວວ່າ. ອັນນີ້ບໍ່ ຊື້ເທົ່າໃດກໍ ໂຕເວົ້ານະ 500,000 500,000 ໃຊ່ບໍ່? ອັນນີ້ນະ ລ້ານຫົກ ລ້ານຫົກ. ລ້ານຫົກຕົກຢູ່ເທົ່າໃດວະ? ຫຶ? ເກືອບ 3,000 ເກືອບ 3,000 ແມ່ນບໍ່? 2,000 ປາຍ 2,500 ກໍ 2,500 ເນາະ. 2,000 ນະ ໄດ້ 1,370,000. ປະມານ 2500. ໂອ້ ລາຍເງາະ ລາຍຕໍ່ ລາຍເງິນ ລາຍຄຳ. ຜູ້ເຮັດ ພໍເຮັດຢູ່ໃດ ບໍ່ໄດ້ລົງທຶນ ອອກແຕ່ແຮງຊື່. ຜູ້ຊື້ທີ່ເບິດ 6000 ໄດ້ໃໝ່ ຕາມໄລ່ເບິ່ງນີ້. ມື້ນັ້ນໂຕໄປ 300,000 ມື້ນີ້ຊື້ອີກກໍເບິດ 200,000 ເປັນ 500,000 500,000 ໃສ່ ພໍດີ 6000 ປາຍເດ້. ບັດນີ້ວ່າສາຍໄຟຕົວໃດບໍ່ພໍບັດນີ້? ແລ້ວເພິ່ນບໍ່ວາງແຜນໄວ້ທຳອິດເນາະ ວ່າຊິໂຄ້ງນຳຫຼັງມັນ. ເພິ່ນຢາກອັນໂງ່ມາປິດເທິງຫົວເພິ່ນ. ໂອ້ ຊອດປຸດ. ບໍ່ຊອດ ບໍ່ຊອດ ດອກສັນ. ດອກໄຟ ຕົວນີ້ກໍໃສ່ນີ້ບໍ? ໃສ່ນີ້. ດອກໄຟນະ ຖາມລາວແລ້ວບໍ່ ອັນບ່າວນະ? ເຫັນລອງຖາມລາວລອງເບິ່ງ. ຖາມລາວແລ້ວ. ຊ່າງເລີຍ. ເອົາບໍ່ເລນະ. ໄຟດຳເນາະ. ແມ່ນ ນີ້ລອງຖາມວ່າ ຄັນເຮົາຖາມຊື່ໆດອກ ແຕ່ວ່າເຄື່ອງເຮົາເບິດແຫຼະ ມີຄ່າມືລາວຊື່ນະ. ໂອ້ ເອີຍ. ຢູ່ໃສ່ດອກນີ້ ສ່ຳນີ້ແຫຼະ ຫຼອດໄຟຍາວເດ້ ຢູ່ໃສ? ກາງນີ້. ໃສ່ກາງນີ້ເດີ ນີ້ແຫຼະ ໃສ່ບ່ອນນີ້ແຫຼະ. ແຕ່ຕົວນີ້ຂຶ້ນມາ ຄືນດອກໄຟພີ່ນ້ອງ. ອັນນີ້ສາຍໄຟນີ້ຕໍ່ແລ້ວ ຍັງແຕ່ນຳກົກເສົາມັນບໍ່ ບໍ່ທັນຕໍ່ລົງມາ. ຕໍ່ເບິດກໍຫ້ອງ ຊິຈ້ຳລົງມາເພິ່ນວ່າ. ເອົ້າ ພີ່ນ້ອງເນາະ ນີ້ ນີ້ເດ້ ບ່ອນນີ້ກໍໄດ້ ເຮັດບ່ອນສະວິດ ເຮັດເປີດ ແລ້ວກໍໃຫ້ເພິ່ນປ່ຽນກະດານຕົວເກົ່າໃຫ້ນຳເລີຍ. ຊິຍ້າຍຕົວນັ້ນເຂົ້າມາທາງໃນ. ສຳເລັດໄປພີ່ນ້ອງເນາະ ທັງຂົນດິນ ທັງອັນຕິດກະໂລກະຈ່າຍໄປ ລວມທັງເບິດທັງມວນຕິດກະໂລນີ້ ຈ່າຍກ່ອນນະ 2 ລ້ານ 5 ຈ່າຍມື້ຄືນນີ້ນັ້ນ 3 ລ້ານ 3 ລວມທັງເບິດທັງມວນເນາະ ພໍດີ 5 ລ້ານກັບ 8 ແສນກີບເນາະ ຄ່າສ້າງຕິດກະໂລ. ຄັນເປັນເງິນບາດກໍຊິຕົກຢູ່ເດີ ຕົກຢູ່ເທົ່າໃດ ດຽວຊິໄລ່ເບິ່ງກ່ອນພີ່ນ້ອງ. ຊິໄລ່ເບິ່ງວ່າຊິຕົກຢູ່ເທົ່າໃດ ຄັນເປັນເງິນບາດນະ ເພາະວ່າ FC ເພິ່ນຊິມັກຖາມວ່າ ຄືບໍ່ໄລ່ອັນເງິນບາດໃຫ້ຟັງແດ່ຫັ້ນນະ. ປະມານ ປະມານ ຕົກຢູ່ປະມານ 8,500 ບາດ ໄລ່ເປັນເງິນບາດເນາະ. ເງິນກີບນີ້ 5 ລ້ານກັບ 8 ແສນ ຄັນເປັນເງິນບາດນີ້ຕົກຢູ່ 8,500 ບາດ. ເພາະວ່າບາງທີ FC ເພິ່ນ ໂອ້ຍ ສາວບຸນຄືບໍ່ເວົ້າອັນເງິນບາດນີ້ເທົ່າໃດນະເນາະ ເພາະວ່າ FC ທາງຝັ່ງໄທເພິ່ນກະຕິດຕາມເຮົາຫຼາຍ ກໍເລີຍວ່າເປັນເງິນບາດກໍຕົກຢູ່ 8,500 ບາດ ສະເພາະຕິດເນາະ ສະເພາະຕິດກະໂລ. ຊື້ນີ້ 12,000 12,000 ກວ່າບາດ ມື້ນະ ຈັກເທົ່າໃດປາຍ ອັນລືມແລ້ວພີ່ນ້ອງ. ລວມທັງຊື້ທັງຕິດກໍຊິຕົກຢູ່ 20,000 ກວ່າບາດ. ປາດເຕີ ພີ່ນ້ອງເອີຍ ຕົກຢູ່ທັງຕິດທັງຊື້ 20,000 ກວ່າບາດ ຄ່າສ້າງກໍ 23,000 ລວມແລ້ວກໍເບິດຫຼາຍພໍສົມຄວນພີ່ນ້ອງເນາະ. ດຽວຊິລວບລວມເບິ່ງເນາະ ວ່າເຮົາເຮັດເຮືອນນີ້ເບິດເທົ່າໃດ. ມື້ນີ້ໄປຊື້ສີກໍເບິດ 3 ລ້ານປາຍພີ່ນ້ອງ ເບິດ 3 ລ້ານ. ເບິ່ງເດີ ຄັນໄລ່ເປັນເງິນກີບ ເພາະວ່າເງິນບາດນີ້ເຮົາຈ່າຍໄປ 4,000 ເນາະ ມື້ເຊົ້ານີ້. ຄັນເປັນເງິນກີບກໍຊິຕົກຢູ່ ຄັນເປັນເງິນກີບກໍຕົກຢູ່ 3,352,000 ຄັນເປັນເງິນກີບ. ມື້ເຊົ້ານີ້ຈ່າຍເງິນບາດໄປ 4,000 ເພີ່ມເງິນກີບໄປອີກ 738,000 ມື້ເຊົ້ານີ້. ເອົາ ຖືວ່າ ປາດເທີ ພີ່ນ້ອງເອີຍເນາະ ຖືວ່າເບິດຫຼາຍ ເຮົາກໍໄດ້ ໂອ້ຍ ພີ່ນ້ອງເອີຍ ດີໃຈຫຼາຍ ໄດ້ເຮືອນໃໝ່ ພີ່ນ້ອງເນາະ. ຖືວ່າໄດ້ເຮືອນໃໝ່ ມີແຕ່ໂຕນັ້ນແຫຼະ ບໍ່ແມ່ນເຮືອນໃໝ່. ທາງນີ້ກໍເຮືອນເກົ່າເຮົາ ຍັງແຕ່ເຄິ່ງຝານີ້ແຫຼະ ກາຍຫັ້ນກໍເປັນໃໝ່ເບິດເລີຍ. ນີ້ແຫຼະ ນີ້ເນາະ ທາງສະບຸນກໍດີໃຈຫຼາຍ ພີ່ນ້ອງເອີຍ ທີ່ທັງເອື້ອຍທັງອ້າຍເພິ່ນຍື່ນມືເຂົ້າມາຊ່ວຍເນາະ. ຂອບຄຸນຫຼາຍໆເດີ ເອື້ອຍອ້າຍເບິດສູ່ຜູ້ສູ່ຄົນເນາະ ທັງເອື້ອຍໃຈດີ ແລ້ວກໍທັງອ້າຍທີ ແລ້ວກໍທັງເອື້ອຍນ້ອຍອ້າຍຫົວເນາະ. ຂອບຄຸນຫຼາຍໆເດີ ໃຫ້ຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ຄິດສິ່ງໃດກໍຂໍໃຫ້ສົມຄວາມມຸ່ງມາດປາດຖະໜາ ທຸກສິ່ງທຸກຢ່າງ ເຮັດວຽກການງານອັນໃດກໍຂໍໃຫ້ປະສົບຜົນສຳເລັດ ເດີນທາງໄປໃສມາໃສກໍຂໍໃຫ້ເດີນທາງສະດວກສະບາຍເດີ ສາທຸເນາະ. ສ່ວນວ່າທາງລຸ່ມເນາະ ດຽວເຮົາຊິລວບລວມເບິ່ງວ່າມັນເບິດເທົ່າໃດພີ່ນ້ອງ ທາງລຸ່ມນີ້ ເພາະວ່າທາງເທິງເຮົາເຄີຍລວບລວມໄປແລ້ວວ່າເບິດເທົ່າໃດ ສະເພາະອັນທາງເທິງຫຼັງຄານະ. ບັດນີ້ທາງລ່າງບັດນີ້ ມັນຊິເບິດເທົ່າໃດພີ່ນ້ອງເນາະ ເພາະວ່າເຮົາຫຼາຍສິ່ງຫຼາຍຢ່າງທີ່ເຮົາຊື້ ທີ່ເຮົາໃຊ້ຈ່າຍ ລວມທັງຟືນໄຟພີ່ນ້ອງ ໄຟຟ້າກໍຕົກຢູ່ແລ້ວ 6,000 ກວ່າ ສະເພາະໄຟນີ້ ສະເພາະໄຟນີ້. ບັດນີ້ອັນຄ່າມືຊ່າງນີ້ ບໍ່ຮູ້ວ່າເພິ່ນຊິເອົາເທົ່າໃດ ເຮົາກໍຍັງບໍ່ຮູ້ເນາະ. ລາວມາເຮັດສອງມື້ແລ້ວ ມື້ວານນີ້ ມື້ກ່ອນນັ້ນກັບມື້ນີ້. ມື້ກ່ອນນັ້ນມາເຮັດບໍ່ໄດ້ຫຼາຍປານໃດ ມື້ກ່ອນນະ ໄດ້ໂຄ້ງໜຶ່ງນີ້ແຫຼະ ໄດ້ສ່ຳນີ້ແຫຼະນີ້ ມື້ກ່ອນໄດ້ສ່ຳນີ້ເນາະ. ມື້ນີ້ເພິ່ນມາໃສ່ໂຕນີ້. ອ້າວ ດຽວຄລິບນີ້ສະບຸນຊິຂໍຈົບກ່ອນພີ່ນ້ອງເນາະ. ຂອບຄຸນ FC ທຸກຄົນທີ່ເຂົ້າມາເບິ່ງມາຊົມ ຄອຍຕິດຕາມ ແລ້ວກໍໃຫ້ກຳລັງໃຈ ເບິ່ງຄລິບບໍ່ຂ້າມໂຄສະນາ. ຄລິບນີ້ໄປກ່ອນພີ່ນ້ອງ ພໍ້ກັນຄລິບໜ້າເດີເນາະ. ສຳລັບຄລິບນີ້ສຳບາຍດີ.